ມື້ວານນີ້ມີຢູ່. ມີບໍ່? ໃຜເຂົາ ແມ່ນ ເຂົາບໍ່ບຸນ. ແມ່ນ ຊຸມອ້າຍໄດ້ມາຕອນແລງບໍ່? ແມ່ນ. ມີແຕ່ກຸ່ມຂອງຊຸມອ້າຍແຫຼະ. ແມ່ນ ເຂົາມາຕອນແລງນີ້ ເຂົາມາສຳພາດ. ໂດຍ ແມ່ນລະ ມາກັນມາຕອນແລງເມື່ອວານນີ້. ອັນຄົນທີ່ລາວເປັນແມ່ຮ້າງທີ່ລ້ຽງລູກຜູ້ດຽວນັ້ນ ເປັນພີ່ນ້ອງກັບຊຸມໂຕບໍ່? ໂດຍ. ອໍ ເປັນພີ່ນ້ອງກັນ. ກໍແຕ່ດົນລ້ຽງລູກຄົນດຽວ ແລ້ວລາວກໍຫາເງິນ ຫາມາສົ່ງມາໃຫ້ແມ່ ສົ່ງໃຫ້ລູກນີ້ແຫຼະ. ສົ່ງໃຫ້ລູກກັບແມ່ລາວເນາະ. ໂດຍ. ໂດຍ ຂອງໃຫ້ລຸງຊື້ມາຢູ່ໃນລົດ ແຕ່ວ່າບໍ່ເອົາດອກໃນລົດນະ ຊື້ຊ່ອຍນ້ອງມັນ ນັ້ນລະເນາະ ຊິຊື້ຊ່ອຍ. ມີຫຍັງແດ່ເຮີ້ຍ ມີຫຍັງແດ່? ໄປ ໄປເບິ່ງ ໄປ ເຂົ້າໄປເບິ່ງ ໄປ. ໂດຍ ອີ່ຫຼ້າ ເຂົ້າມາເລືອກເອົາເຮີ້ຍ. ໂດຍ ໂດຍ ເອົາເລືອກເອົາໂລດແຫຼະເນາະ. ໂດຍ. ຢາກກິນພີເລີກໍເລືອກເອົາໄປໃຫ້ນ້ອງ. ຫັ້ນເດ ນົມບໍ່? ເອົາ M100 ໃຫ້ພໍ່ໂຕນຳ ເອົາ M100 ໃຫ້ພໍ່ໂຕນຳ. ນົມເດ້ນ້ອງ ພີ່ນ້ອງໂຕມີຈັກຄົນໂລດ? ມີຫົກ ມີຫົກຄົນ. ເອົາຫຍັງ? ເອົາໂລດ ເອົາໂລດ ເອົາໂລດ. ເອົານົມຫັ້ນເດ້ ເອົານົມຫັ້ນ ເອົານົມຫັ້ນ ເອົານົມຫັ້ນກໍໄດ້ລະ ແພັກໜຶ່ງກໍໄດ້ລູກ ເອົານົມຫັ້ນແພັກໜຶ່ງກໍໄດ້. ເອົາແພັກໜຶ່ງນະ. ໂດຍ ແພັກໜຶ່ງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພໍ້ກັນຢູ່ບ້ານນ້ຳຍືງ ຫຼືວ່າບ້ານຫ້ວຍຍືງຫັ້ນແຫຼະເນາະພີ່ເນາະ. ພໍດີວ່າຊິມາຫາທາງນ້ອງແມ່ຮ້າງລູກໜຶ່ງຫັ້ນແຫຼະພີ່ນ້ອງເອີຍ ກໍເລີຍທາງທີມງານເຂົ້າມາກັນຫຼາຍຄູ່ຫຼາຍຄົນ ກໍເລີຍແບ່ງໆກັນ. ພໍດີລຸງກໍຢາກມາເລາະເບິ່ງໃນໝູ່ບ້ານນີ້ແຫຼະພີ່ນ້ອງເອີຍ ວ່າເພິ່ນນອກຈາກເໜືອຈາກເຂດຂອງນ້ອງເພິ່ນແລ້ວ ມີເຂດໃດອີກແດ່ທີ່ມັນລຳບາກເນາະພີ່ນ້ອງ ຫຼືວ່າເຂົ້າຂາດແລງແກງຂາດໝໍ້ເນາະພີ່ນ້ອງ. ພໍດີວ່າຊິມາຫາໄກ້ພີ່ນ້ອງເອີຍ ນຳທາງ ພາຍ່າງເລາະໝູ່ບ້ານແດ່ເນາະພີ່ເນາະ. ພໍດີມາພໍ້ອີ່ຫຼ້ານ້ອຍເພິ່ນຢູ່ ເພິ່ນນັ່ງຫຼິ້ນນຳໝູ່ເພິ່ນຢູ່ສອງຄົນພີ່ນ້ອງເນາະ. ໂອ້ ຜູ້ສາວບ້ານນ້ຳຍືງນີ້ມີແຕ່ຜູ້ງາມໆ ພີ່ນ້ອງເອີຍ ມີແຕ່ຄົນອ່ອນໆ ເນາະພີ່ນ້ອງເນາະ. ເອົ້າ ມີແຕ່ວ່າຊິອາສາໃຫ້ນ້ອງເພິ່ນພາໄປ ບໍ່ຮູ້ວ່າເພິ່ນຊິພາໄປບໍ່ເນາະພີ່ນ້ອງເນາະ. ແຕ່ວ່າທາງບ້ານນີ້ເພິ່ນ ສ່ວນຫຼາຍນ້ອງໆ ເພິ່ນເວົ້າລາວເປັນພີ່ນ້ອງເອີຍ ເພິ່ນສື່ສານພາສາລາວ ສື່ສານເປັນພາສາກາງໄດ້ຫຼາຍເນາະພີ່ເນາະ. ມີແຕ່ວ່າຊິພາໃຫ້ນ້ອງເພິ່ນພາໄປເບິ່ງພີ່ນ້ອງເອີຍ. ໂດຍ ໄປພີ່ນ້ອງໄປ ຜູ້ ພີ່ນ້ອງເອີຍເນາະ ໄປ. ກຳລັງອັນວ່າພາກັນນັ່ງຫຼິ້ນຢູ່. ເຮີ້ຍ ຄືເຫັນຂະໜົມຫ້ອຍວະ? ຢ່າບອກນະວ່າເຮືອນໂຕຂາຍຂອງ. ຂາຍເຄື່ອງບໍ່ລູກ? ໂອ້ ຜູ້ສາວຂາຍເຄື່ອງ. ອັນ ຂໍອະນຸຍາດຂຶ້ນເຮືອນນີ້ເລີຍເດີ. ໂດຍ ຂຶ້ນໂລດ ຂຶ້ນໂລດ. ໂດຍ ໂອ້ ສະບາຍດີ. ໂດຍ ສະບາຍດີ. ໂດຍ ເອົາອີ່ຫຼ້າ ຂາຍເຄື່ອງ ຂາຍເທິງເຮືອນພີ້ບໍ່ລູກ? ໂດຍ ຂາຍແບບບ້ານນອກເຮົານີ້ແຫຼະ. ຂາຍແບບບ້ານນອກເລີຍ. ໂດຍ ໂດຍ ໂອ້ ອັນນີ້ນີ້ຄືມາຂາຍຢູ່ເທິງເຮືອນພີ້. ໂດຍ. ບໍ່ໄດ້ເຮັດຂາຍຢູ່ຂ້າງລ່າງ? ບໍ່. ເປັນຈັ່ງໃດຄືບໍ່ໄດ້ເຮັດຂາຍຢູ່ຂ້າງລ່າງລູກ? ໂອ້ ຍັງບໍ່ທັນມີຫຍັງນະ ແບບ ໂດຍ ຂໍອະນຸຍາດໜີບໄມແດ່ ນິດໆໆໆ. ອີ່ຫຼ້າຈັບເອງກໍໄດ້ລູກ. ອັນນີ້ໂຕເປັນຄົນຂາຍເອງບໍ່? ອີ່ແມ່ຂາຍເດ້ ລາວໄປຊື້ເຄື່ອງເດ້ ເຮົາເລີຍໄດ້ຂາຍ. ອໍ ໂດຍ ຂໍອະນຸຍາດເຂົ້າໄປເບິ່ງໄດ້ບໍ່? ໄດ້ ໄດ້ ເບິ່ງໂລດ. ອີ່ຫຼ້າພາເຂົ້າໄປດີກວ່າ. ໂດຍ. ເອົາ ພີ່ນ້ອງເອີຍ ໂອ້ຍ ຜູ້ນີ້ແຮງຜູ້ງາມ ພີ່ນ້ອງເນາະ ຕະປຸຕະປິຢູ່. ນ້ອງໆ ເພິ່ນ ຜູ້ສາວບ້ານນ້ຳຍືງ ຫຼື ຫ້ວຍຍືງລະ? ບ້ານຫ້ວຍຍືງ. ບ້ານຫ້ວຍຍືງເນາະ. ໂດຍ. ໂອ້ ຫຼັກໆ ນີ້ມີຫຍັງແດ່ລູກ? ແບບທົ່ວໄປເລີຍມີຫຍັງແດ່? ໂອ້ ມີໄຂ່ ມີເກືອ ແປ້ງນົວ ເຄື່ອງໃຊ້ນີ້ແຫຼະ. ໂອ້ ມີໄຂ່ໄກ່ ຂະໜົມ ມີໝາກເຜັດ ອີ່ຫຍັງມີໝົດ ກະທຽມ ອໍ ເຄື່ອງໃຊ້ ເຄື່ອງກິນເນາະ. ແມ່ນ ເຄື່ອງສະຜົມ ຢາສະຫົວ ອີ່ຫຍັງຊີ້ເນາະລູກເນາະ. ແມ່ນ ຢາປັບຜ້ານຸ່ມກໍມີໝົດ. ຢາປັບຜ້ານຸ່ມກໍມີ. ໂດຍ ແຕ່ວ່າຂາຍເທິງເຮືອນເດີ ເພິ່ນເດີ ເວລາຮອດເພິ່ນປິດແລ້ວນີ້ຄື ໂອ້ ທີເດັດ ທີເດັດ ພີ່ນ້ອງເອີຍ ໜັງ ຫຼືວ່າພາບພະຍົນນັ້ນເອງ. ຂາຍມັດເທົ່າໃດລູກ ໜັງນີ້? ອໍ ມັດ 10,000 ຕິບໍ ຂາຍ ແມ່ເຮົາຂາຍນະ. ມັດລະ 10,000. ໂດຍ. ໂດຍ. ດຽວຊິສະໜັບສະໜູນນຳພີ່ນ້ອງເອີຍ ດຽວຊິຊື້ນະຊອຍ ມັກກິນ ມັກກິນ. ໂດຍ. ແກງໃສ່ຂີ້ເຫຼັກຄັກຢູ່ເດ້ເນາະ. ໂດຍ ໂດຍ. ບ້ານເຈົ້າແກງໃສ່ຂີ້ເຫຼັກຢູ່ບໍ່? ກິນແຫຼະບ້ານເຮົາ. ໂດຍ. ໂດຍ. ເອີ ດຽວອ້າຍຊິຊື້ຊອຍເດີ ອອກມາພີ້ ອອກມາພີ້ດຽວ. ໂດຍ. ອີຫຼ້າກິນນ້ຳຫຍັງລູກ? ກິນຫຍັງຢູ່ບໍ່? ກິນນ້ຳຫຍັງກໍກິນ. ໂອ້ຍ ໂດຍ ໂດຍ ເອົາ ພີ່ນ້ອງເອີຍ ຊິມາຊ່ອຍອັນວ່າຊື້ຂອງໃສ່ນ້ອງເພິ່ນ. ໂອ້ ມີຫຼາຍຢ່າງຢູ່ເດ້ ເວົ້າເຖິງກໍດີເນາະ. ໂດຍ. ເອີ ເອົາ ຂໍອະນຸຍາດຖາມ ອີຫຼ້າຊື່ຫຍັງ? ຊື່ວົງເດີ. ນ້ອງວົງ. ໂດຍ. ອີຫຼ້າເດ້ຊະ? ນາງ. ນ້ອງນາງ. ໂດຍ. ໂອ້ ອັນນີ້ເປັນພີ່ນ້ອງກັນບໍ່ລະ? ແມ່ນ ຂ້ອຍເປັນລູກນ້ອງ ລາວເປັນລູກອ້າຍ. ອໍ ເປັນລູກພີ່ລູກນ້ອງກັນ. ໂດຍ. ນ້ອງວົງກັບນ້ອງນາງ ພີ່ນ້ອງເອີຍ ຢູ່ບ້ານ ຫ້ວຍເຍິງ. ຫ້ວຍເຍິງເນາະ. ໂດຍ ໂດຍ. ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະ. ໂດຍ. ນອກຈາກເໜືອຈາກອັນວ່າເຮືອນອັນວ່າ ອັນນ້ອງຫຼ້າທີ່ເພິ່ນເປັນສາວອັນແມ່ຮ້າງຫັ້ນ ຢູ່ໃນບ້ານນີ້ໃຜແບບວ່າ ແບບເຂົາເຈົ້າແບບທຸກແຮງນະ? ເດ້ ເຮືອນລາວຢູ່ພຸ້ນ ຢູ່ໃນກໍມີ. ຢູ່ໃນກໍມີບໍ່? ໂດຍ. ເອີ ເຮືອນຫຼັງໜຶ່ງ. ໂດຍ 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 ມີຫຼັງໜຶ່ງເນາະ. ໂດຍ ໂດຍ. ກໍຊິໃຫ້ອັນວ່າອີຫຼ້ານີ້ຄືຊິບໍ່ວ່າງພາໄປດອກ ເພາະເພິ່ນຂາຍເຄື່ອງເນາະ. ໂດຍ ແມ່ນ ຂ້ອຍບໍ່ວ່າງ. ໂດຍ ໂດຍ ແຕ່ວ່າມີແຕ່ໃຫ້ນາງນາງພາໄປເນາະ ນາງເນາະ. ໂດຍ. ເອີ ເພາະວ່າຂ້ອຍຂາຍເຄື່ອງເດ້ແມ່. ໂດຍ ໂດຍ ໄປຕະຫຼາດ. ໂດຍ. ອ້າຍຂໍອະນຸຍາດຖາມແດ່ ໄດ້ຮຽນໜັງສືຈົບບໍ່ໄດ້? ໂອ້ ຈົບແຄ່ ປ.5 ຫັ້ນແຫຼະ. ປ.5 ເນາະ. ໂດຍ ພໍໄດ້ອ່ານໄດ້ຂຽນ. ໂດຍ. ພໍໄດ້ອ່ານໄດ້ຂຽນ. ໂດຍ ພໍຜູ້ບ່າວແຊັດມາພໍໄດ້ຕອບໄດ້. ເອີ ໂດຍ ໂດຍ. ໄປນັ້ນໄປນີ້ກໍພໍໄດ້ອ່ານຫັ້ນນະ ເພິ່ນເວົ້າຫຍັງກໍພໍໄດ້ເຂົ້າໃຈຫັ້ນ. ໂດຍ ໂດຍ ໂດຍ. ໂດຍ. ອໍ ແຕ່ວ່າບໍ່ໄດ້ເຂົ້າໃນເມືອງ ບໍ່ໄດ້ຮຽນເມືອງເຊໂປນເນາະ. ບໍ່ໄດ້ຮຽນ ໂດຍ ເພາະວ່າບໍ່ມີເງິນຮຽນຕໍ່ ເລີຍກໍບໍ່ໄດ້ຮຽນ. ໂດຍ ເອົາແຕ່ຊ່ຳນັ້ນແຫຼະເນາະ. ໂດຍ. ໂອ້ຍ ຍັງໄຄຢູ່ເດ້ ໂຕຍັງວ່າໄດ້ຮອດ ປ.5 ເຮົາບໍ່ໄດ້ຮອດປານນັ້ນນະ. ເຮົາໄປໃຫຍ່ຢູ່ໄທ ໄປຂ້າມຢູ່ຕ່າງ ໂອ້ ອ້າຍໄປຮຽນຢູ່ໄທບໍ? ບໍ່ແມ່ນໄປຮຽນ ໄປ ຄືເຮົາໄປແຕ່ນ້ອຍໆຊີ້ນະ ໄປແຕ່ນ້ອຍໆ ແລ້ວກໍເລີຍແບບວ່າບໍ່ໄດ້ຮຽນໜັງສື. ໂດຍ. ເພາະວ່າໄປແຕ່ອາຍຸ 7 ປີນະ ເພາະວ່າພໍ່ເສຍ ແລ້ວກໍຂ້າມໄປຢູ່ນຳນ້າສາວ ໄປທຳມາຫາກິນຢູ່ພຸ້ນ. ໂດຍ. ຮຽນໃນເທິງ. ອາຍຸເທົ່າໃດແລ້ວນ້ອງລະ? ອັນ ຂໍອະນຸຍາດຖາມ. 17 ປີເຮົາ. 17 ອີຫຼ້າເດ້? ລາວ 15 ປີ 16 ປີ. 16 ປີ. ໂອ້ ເປັນນ້ອງຢູ່ປີໜຶ່ງ. ໂດຍ. ໂອ້ ນ້ອງນາງນີ້ອາຍຸ 16 ນັ້ນລະເນາະ. ໂດຍ. ເອີ ປັດຈຸບັນນີ້ເຮັດອີ່ຫຍັງລູກ ອັນວ່າຢູ່ບ້ານ? ເຮົາຫາກໍມາແຕ່ເຮັດວຽກ. ເຮັດວຽກຢູ່ໃສລູກ? ຢູ່ສະຫວັນເນາະ ເຮັດນຳກັນ ໄປນຳກັນນີ້ ຫາກໍມານີ້ແຫຼະ. ອໍ ມາແຕ່ສະຫວັນເນາະ. ໂດຍ. ອຸ້ຍ ງ່າຍເນາະ ຢູ່ໃນ ມາແຕ່ເຮັດວຽກຢູ່ສະຫວັນເນາະລູກເນາະ. ໂດຍ ໂດຍ. ອໍ ໄປເຮັດຫຍັງຢູ່ສະຫວັນລູກ? ຂາຍເຄື່ອງ ຂາຍເຄື່ອງກອງບຸນ. ຂາຍເຄື່ອງກອງບຸນ. ໂດຍ ແຖວຕະຫຼາດມີໄຊບໍ່? ສະຫວັນໄຊ. ສະຫວັນໄຊ ເອີ ແມ່ນ. ສະຫວັນໄຊ. ອໍ ຮ້ານກອງບຸນໃຫຍ່. ແລ້ວບັດນີ້ນີ້ ທາງນ້ອງນາງກັບອັນນ້ອງວົງນີ້ຊິລົງໄປມື້ໃດ ຫຼືວ່າບໍ່ໄດ້ໄປ? ໂອ້ ສົງການເບິ່ງກ່ອນ ຟັງເບິ່ງກ່ອນ. ຫຼັງສົງການແລ້ວກໍບໍ່ຮູ້ວ່າຊິໄດ້ກັບໄປບໍ່ ຫຼືວ່າຊິຢູ່ບ້ານ. ຍັງບໍ່ຮູ້. ໂດຍ. ຢູ່ບ້ານຫຼັກໆນີ້ເຮັດຫຍັງລູກລະ ຢູ່ບ້ານຫຼັກໆເລີຍ? ເຮັດນາ ກະປູກມັນ. ເອີ ເຮັດໄຮ່ເຮັດນານີ້ແຫຼະ. ເຮັດສວນ. ແມ່ນ. ເຮັດສວນມັນເນາະ. ໂດຍ ສວນມັນ ແລ້ວກະເຮັດໄຮ່ເຮັດນາແຫຼະ ປົກກະຕິໄທບ້ານເຮົາແຫຼະ. ບ້ານເຈົ້ານີ້ມີນາບໍ່? ມີຢູ່ ແຕ່ບໍ່ສ່ວນບໍ່ຫຼາຍ. ບາງຄົນກໍມີ ບາງຄົນກໍບໍ່ມີ. ມັນສ່ວນຫຼາຍມັນມີໄຮ່ຫັ້ນນະ. ສ່ວນຫຼາຍ ນຳເຂົ້າໄຮ່ ນຳເຂົ້າໄຮ່ເນາະ. ແມ່ນໆ. ສ່ວນຫຼາຍຊິບໍ່ໄດ້ເຮັດນາເນາະ. ໂດຍ. ສ່ວນຫຼາຍຊິນຳເຂົ້າໄຮ່. ໂອ້ ວ່າຢູ່ສາວບ້ານນອກ ບ້ານນ້ຳຍືງເນາະ. ໂດຍ. ບ້ານຫ້ວຍຍືງນີ້ມີແຕ່ຄົນຂາວໆ ພີ່ນ້ອງເອີຍ. ທີ່ຈິງນີ້ເພິ່ນມາແຕ່ເຮັດວຽກຢູ່ສະຫວັນ. ໂດຍ. ຢູ່ໃນເມືອງມາເນາະ ຫຼອຍເນາະ. ໂດຍ ໂດຍ. ອໍ ເອົາ ມີມື້ໜ້າມື້ໃດດຽວແວະເຂົ້າໄປ ດຽວຊິໄປຫຼິ້ນນຳ ຄັນວ່າ ໂດຍ ອັນນີ້ ເພາະວ່າອ້າຍກໍລົງໄປຕະຫຼອດ ແທບຈະ ຄັນບໍ່ໄດ້ຂຶ້ນມາເຊໂປນນີ້ ລົງໄປຢູ່ສະຫວັນແທບຊິຊຸມື້. ໂດຍ. ເພາະວ່າວົນວຽນຢູ່ແຖວນັ້ນແຫຼະ. ສົງການປີນີ້ນີ້ຊິຫຼິ້ນຢູ່ບ້ານ ຫຼືວ່າຊິລົງໄປຫຼິ້ນຢູ່ສະຫວັນພຸ້ນ? ຫຼິ້ນຢູ່ບ້ານນີ້ແຫຼະ. ຫຼິ້ນຢູ່ບ້ານນີ້. ໂດຍ. ໄປຂາຍເຄື່ອງກອງບຸນເນາະ ຫຼອຍເນາະ. ໂດຍ. ເດືອນໜຶ່ງເພິ່ນໃຫ້ເທົ່າໃດລູກ? ກໍລ້ານປາຍ. ລ້ານປາຍ. ແຕ່ລ້ານສອງ. ລ້ານສອງ. ໂດຍ. ແລ້ວກໍຂະຫຍັບຂຶ້ນໄປເລື້ອຍໆ. ໂດຍ. ອໍ ມາຮອດ 2 ລ້ານແລ້ວນະ. 2 ລ້ານ. ໂດຍ ໂດຍ ຂະຫຍັບຂຶ້ນໄປເລື້ອຍ ແຕ່ວ່າເຮົາຕ້ອງປະຢັດກິນ ກິນຢູ່ນຳເພິ່ນແມ່ນບໍ່ລູກ? ແມ່ນ ຢູ່ນຳເພິ່ນ ນັ້ນແຫຼະວ່າປະຢັດໄດ້ໜ້ອຍໜຶ່ງ. ເອີ ພໍໄດ້ມາ. ໂດຍ. ອັນນີ້ເນາະ ຄັນຢູ່ບ້ານນີ້ກໍບໍ່ມີໂທລະສັບໃຊ້ໄດ້ເນາະ. ໂດຍ. ບໍ່ມີໂທລະສັບໃຊ້ ເພາະວ່າຫຍັງ? ບໍ່ມີຢູ່ບ້ານນະເນາະ. ເອີ ມັນຫາຍາກ. ໂດຍ ຖ້າແດດຈຶ່ງໄດ້ມີຫັ້ນນະ ຖ້າມັນບໍ່ແດດນີ້ກໍບໍ່ໄດ້ຫຼິ້ນ. ເອີ ສັນຍານກໍບາງສ່ວນມັນໄດ້ ບາງສ່ວນກໍບໍ່ໄດ້ ໄດ້ສັນຍານນີ້ນະ. ຄືບ້ານນີ້ບໍ່? ແຕ່ວ່າບ້ານນີ້ຍັງຖືວ່າໂອເຄພີ່ນ້ອງເອີຍ ເພາະວ່າຢູ່ຫັ້ນນະມີສັນຍານມາແຫຼະ ຍັງສື່ສານກັນ ໂທເຂົ້າໄປ ມັນບໍ່ໄດ້ໄກປານໃດຈາກເມືອງເຊໂປນເນາະຫຼ້າເນາະ. ໂດຍ. ຍ່າງລັດໄປກໍໄດ້ບໍ່ລູກ? ໄດ້ນີ້ ທາງນີ້ແຮ່ງໄກ ຍ່າງລັດໄປກໍໄດ້. ຄັນຍ່າງລັດກໍຂ້າມເຊໄປເລີຍ. ໂດຍ. ລອຍອອງລອງລອງໄປເລີຍເນາະ. ມີຂົວຢູ່ເດ້. ມັນກໍມີຂົວຢູ່ເດ້. ມີຂົວຄືກັນບໍ່? ໂດຍ. ກໍຂົວຕົວນັ້ນແຫຼະ ມັນ ຂົວນັ້ນມັນມີທາງລັດເດ້. ໂອ້ ຕອນນັ້ນ ຂົວອັນຫີນນະບໍ່? ໂດຍ. ອໍ ຂ້າມຂົວຫີນຄືໝ່ອງເກົ່າເນາະ ແຕ່ມັນບໍ່ໄດ້ໄປທາງໃຫຍ່ຊິ ມັນລັດໄປທາງນີ້ ມັນງ່າຍ. ແມ່ນ ລັດທາງນີ້ ໂດຍ. ຕອນເພິ່ນຍັງທັນເຮັດຂົວແລ້ວ ມັນກະ ອັນນັ້ນຂີ່ເຮືອເອົາ ຕອນນັ້ນ. ຂີ່ເຮືອເອົາ. ໂດຍ. ໄປຮອດພຸ້ນແລ້ວກໍຂີ່ເຮືອເອົາເນາະ. ໂດຍ. ຫາກະໄດ້ແຫຼະຂົວເນາະ. ໂດຍ ໂດຍ ໂດຍ. ເຂົາຫາກະເຮັດນີ້ນະ ຂົວຕອນນັ້ນ. ດຽວຖາມອີ່ຫຼີ ມີແຟນຍັງ? ຍັງບໍ່ມີ. ໂດຍ. ຜູ້ບ່າວ? ຍັງບໍ່ມີ. ອີ່ຫຼ້າເດ້ຊະ? ຄືກັນ ຄືກັນເລີຍ. ບໍ່ມີຄົນຈີບເລີຍ ຍັງບໍ່ເປີດໃຈເຮີ້ຍ. ໂອ້ຍ ບໍ່ມີດອກເນາະ. ໂອ້ຍ. ບໍ່ມີເງິນຫຍັງເນາະ ບໍ່ກ້າລົມໃຜຫັ້ນນະ. ບໍ່ກ້າລົມເຂົາເຈົ້າ. ໂດຍ. ບໍ່ກ່ຽວເວີຍເຮີ້ຍ ເພິ່ນບໍ່ກ່ຽວ ບໍ່ກ່ຽວ. ໂອ້ຍ ຄັນພໍ້ກັນມີເງິນບໍ່ມີເງິນນະ ຄັນມັນໃຈຕົງກັນ ເຂົາບໍ່ໄດ້ຄິດຫຍັງຫຼາຍດອກ ມັກຮັກແພງກັນ ແຄ່ນັ້ນແຫຼະ. ຍັງບໍ່ມີເລີຍເນາະ. ໂດຍ. ໂສດເນາະ. ໂອ້ຍ ຂີ້ງໍ້ເດ້ພີ່ນ້ອງເອີຍ ຢ້ານ FC ເພິ່ນຊິມາຂໍອັນເບີຜູ້ສາວ ເຟສຜູ້ສາວເດ້. ຂີ້ຄ້ານຕອບເພິ່ນເດ້ເນາະ. ແຕ່ວ່າຫຼັງຈາກສົງການນີ້ຄືຊິລົງໄປ. ໂດຍ. ກໍຍັງບໍ່ຮູ້ວ່າ ຊິໄດ້ລົງໄປບໍ່ ຫຼືວ່າຢູ່ບ້ານ ຍັງ ຊິບໍ່ໄດ້ລົງໄປເນາະ ຫຼ້າເນາະ. ກໍຍັງບໍ່ໝັ້ນໃຈເນາະລູກເນາະ. ໂດຍ ຍັງບໍ່ທັນໃຈ ວ່າເຮົາຊິຟັງເບິ່ງກ່ອນເນາະ. ໂດຍ. ວ່າຊິໄດ້ໄປຫຼືບໍ່ໄດ້ໄປ. ແຕ່ບາງເທື່ອກະຄັນວ່າບໍ່ມີວຽກເຮັດຢູ່ພີ້ກະລົງໄປເນາະ ຫຼ້າເນາະ ເພື່ອວ່າ ໂດຍ ເຮົາໂກຍພີ່ນ້ອງເອີຍ ວ່າເພິ່ນຊິຂັນກໍມາຂັນງ່າຍໆຢູ່ນີ້ເນາະ. ລົງໄປເພື່ອວ່າແບ່ງເບົາພາລະຄອບຄົວເນາະ ຫຼ້າເນາະ. ໂດຍ ໂດຍ. ລົງໄປຢູ່ຈັກປີແລ້ວນາງ ຢູ່ສະຫວັນ? ໄດ້ປີໜຶ່ງເຮົາ. ອີ່ຫຼ້າເດ້ລູກ? ປີເຄິ່ງ. ເອົາ ອີ່ຫຼ້າລົງກ່ອນ. ລາວລົງກ່ອນ ເຮົາຫາກະລົງຕອນນັ້ນ. ອໍ ໂດຍ ໂດຍ ໂດຍ. ຫາແຕ່ລົງ ເວົ້າງ່າຍກໍຄືລົງໄປປະມານປີປາຍເນາະ ແຕ່ລະຄົນເນາະ. ໂດຍ. ອັນນີ້ນີ້ ລຸງຂໍອະນຸຍາດຖາມອີ່ຫຼ້າ. ໂດຍ. ມີພີ່ນ້ອງຈັກຄົນລູກເຈົ້າ? ໂອ້ ຂ້ອຍນະ. ໂດຍ. ມີສອງອ້າຍນ້ອງ ຜູ້ໜຶ່ງລາວເອົາເມຍເດ້ ພໍ່ຜູ້ນີ້ແຫຼະ. ອໍ ພໍ່ຜູ້ນີ້ບໍ່? ໂດຍ ລາວເອົາເມຍແລ້ວ. ອໍ ເຮົາຢູ່ກັບແມ່ ແລ້ວກະພໍ່ນ້າ. ອໍ ອີ່ຫຼ້າຢູ່ກັບພໍ່ນ້າ. ໂດຍ ກັບແມ່ ພໍ່ເຮົາກະປະເຮົາແຕ່ນ້ອຍໆຄືກັນ. ແມ່ເຮົາຫາກະເອົາຜົວ ຍັງບໍ່ຮອດປີຊ້ຳ ຫາກະໄດ້ 2-3 ເດືອນ ລາວເອົາຜົວໃໝ່ນະ. ແຕ່ນ້ອຍໆ ຕອນທີ່ເຮົາຍັງນ້ອຍ ປະມານ 8 ປີໄດ້ ແມ່ເຮົາປະນຳພໍ່ເຮົານະ. ອໍ ລາວຫາກະເອົາແຫຼະ. ແຕ່ອີ່ຫຼ້າອາຍຸ 8 ປີນີ້ ພໍ່ກັບແມ່ໂຕເລີກແລ້ວ ແຍກທາງກັນເນາະ. ແມ່ນ ແມ່ເຮົາລ້ຽງຄົນດຽວ. ແມ່ໂຕກໍລ້ຽງໂຕຜູ້ດຽວມາ ກັບອ້າຍໂຕມາ. ໂດຍ ຈົນໃຫຍ່. ອໍ ໝາຍຄວາມວ່າຄັນບໍ່ເລີກກັນນີ້ ມີພີ່ນ້ອງຫຼາຍຄົນແນ່ເນາະ. ບໍ່ ແມ່ເຮົາລາວກໍບໍ່ໄດ້ມີໃດ ມີແຕ່ສອງຄົນ. ຕອນຢູ່ກັບພໍ່ກໍບໍ່ໄດ້ ມີແຕ່ເຮົາຄົນດຽວ ແລ້ວກໍອ້າຍເຮົາ ແລ້ວກໍແລ້ວເລີຍ ບໍ່ໄດ້ເລີຍ. ອໍ ສາມຄົນ ແຕ່ວ່າຜູ້ໜຶ່ງເສຍແລ້ວ ຜູ້ເປັນເອື້ອຍເຮົາເສຍ. ອີ່ຫຼ້າເດ້ ມີລູກ ມີພີ່ນ້ອງຈັກຄົນລູກ? ຫຼາຍ. ມີຫົກຄົນ. ຫຼາຍ. ມີແຕ່ຜູ້ຍິງເບິດ. ແມ່ຍິງໝົດເລີຍ. ແມ່ນເດ້ ເຮືອນ ຍິງລ້ວນເລີຍ. ບໍ່ມີຮອດຜູ້ຊາຍເລີຍເຂົາ. ແບບວ່າຫົກຄົນນີ້ລູກສາວເບິດເລີຍ. ແມ່ນ. ໂອ້ ໝານຂະດອງໂຕນີ້ນະ ເນາະ ມີແຕ່ແມ່ຍິງເນາະຫຼານເນາະ ຜູ້ຊາຍບໍ່ມີຈັກຄົນເລີຍ. ໝາຍຄວາມວ່າລາວເອົາລູກຫຼາຍ ອ້າຍລາວເອົາລູກຫຼາຍນີ້ ພໍ່ອີ່ຫຼ້າເອົາຫຼາຍນີ້ ຄືເພິ່ນຢາກໄດ້ຜູ້ຊາຍເນາະ. ໂດຍ. ສ່ວນຫຼາຍ ແຕ່ວ່າບໍ່ໄດ້ ສ່ວນຫຼາຍຄົນຊົນຊາດນີ້ ຫຼືວ່າຄົນຊົນເຜົ່ານີ້ ພີ່ນ້ອງເພິ່ນຢາກໄດ້ລູກຊາຍເນາະຫຼານເນາະ. ໂດຍ ແມ່ ຢ່າງນ້ອຍໆກໍ ໄດ້ລູກຊາຍ ໄດ້ລູກຊາຍຜູ້ໜຶ່ງນີ້ກໍເພິ່ນກໍ ດີໃຈ ດີໃຈເນາະ. ໂດຍ ແມ່ນໆ. ແຕ່ວ່າບໍ່ໄດ້ ເອົາຈົນຮອດຫົກຄົນກໍບໍ່ມີຜູ້ຊາຍຈັກຄົນ. ບໍ່ມີ. ດີແລ້ວ ມັນຈະບໍ່ໄດ້ຕີກັນ. ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າ ຄືແມ່ເຈົ້າບໍ່ຢູ່ເນາະຫຼ້າເນາະ. ໂດຍ. ໄປຕະຫຼາດ. ໂດຍ ລາວບໍ່ຢູ່. ກິນໜັງເຂັມຢູ່ບໍ່ເຮີ້ຍ? ກິນບໍ່? ກິນບໍ່? ອີ່ຫຼ້າກິນຫຍັງ? ກິນຫຍັງກໍໄດ້ເບິດ. ກິນຫຍັງກໍໄດ້ເບິດ. ບໍ່ຫິເນາະ. ເອົາ ບໍ່ຫິເນາະ. ໂອ້ ບໍ່ເປັນຫຍັງພີ່ນ້ອງເອີຍ ດຽວບໍ່ຍາກ ດຽວຈຸໄຟຫັ້ນ ໃຫ້ອີ່ຫຼ້າຈີ່ໃຫ້ກິນເລີຍນີ້ເນາະ. ມາແຕ່ພຸ້ນກ່ອນເນາະ. ດຽວທາງອ້າຍຊິພາ ໃຫ້ໂຕພາໄປຫາທາງອັນວ່າເຮືອນທີ່ເພິ່ນວ່າ ແຕ່ວ່າລຳບາກ. ໂດຍ ໂດຍ ຢູ່ພຸ້ນ. ຍັງບໍ່ມີໃຜເຂົ້າໄປຖ່າຍບໍ່ນາງ? ມື້ວານນີ້ມີຢູ່. ມີບໍ່? ໃຜເຂົາ ແມ່ນ ເຂົາບໍ່ບຸນ. ແມ່ນ ຊຸມອ້າຍໄດ້ມາຕອນແລງບໍ່? ແມ່ນ. ມີແຕ່ກຸ່ມຂອງຊຸມອ້າຍແຫຼະ. ແມ່ນ ເຂົາມາຕອນແລງນີ້ ເຂົາມາສຳພາດ. ໂດຍ ໂດຍ ແມ່ນລະ ມາກັນມາຕອນແລງເມື່ອວານນີ້. ອັນຄົນທີ່ລາວເປັນແມ່ຮ້າງທີ່ລ້ຽງລູກຜູ້ດຽວນັ້ນ ເປັນພີ່ນ້ອງກັບຊຸມໂຕບໍ່? ໂດຍ. ອໍ ເປັນພີ່ນ້ອງກັນ. ກໍແຕ່ດົນລ້ຽງລູກຄົນດຽວ ແລ້ວລາວກໍຫາເງິນ ຫາມາສົ່ງມາໃຫ້ແມ່ ສົ່ງໃຫ້ລູກນີ້ແຫຼະ. ເອີ ສົ່ງໃຫ້ລູກກັບແມ່ລາວເນາະ. ໂດຍ. ເອີ ໂດຍໆ ຂອງນະລຸງຊື້ມາຢູ່ໃນລົດ ແຕ່ວ່າບໍ່ເອົາດອກໃນລົດນະ ຊື້ຊ່ອຍນ້ອງມັນ ນັ້ນແຫຼະເນາະ ຊິຊື້ຊ່ອຍ. ມີຫຍັງແດ່ເຮີ້ຍ ມີຫຍັງແດ່? ໄປ ໄປເບິ່ງ ໄປ ເຂົ້າໄປເບິ່ງ ໄປ. ໂດຍ. ອີຫຼ້າ ເຂົ້າມາເລືອກເອົາເຮີ້ຍ. ໂດຍ ໂດຍ ເອົາເລືອກເອົາໂລດແຫຼະເນາະ. ໂດຍ. ຢາກກິນພີເລີກໍເລືອກເອົາໄປໃຫ້ນ້ອງ ຫັ້ນເດ ນົມບໍ່? ເອົາ M100 ໃຫ້ພໍ່ໂຕນຳ ເອົາ M100 ໃຫ້ພໍ່ໂຕນຳ. ເອີ ນົມເດ້ນ້ອງ ພີ່ນ້ອງໂຕມີຈັກຄົນໂລດ? ມີຫົກ ມີຫົກຄົນ. ເອົາຫຍັງ? ເອົາໂລດ ເອົາໂລດ ເອົາໂລດ. ເອົານົມຫັ້ນເດ້ ເອົານົມຫັ້ນ ເອົານົມຫັ້ນ ເອົານົມຫັ້ນກໍໄດ້ລະ ແພັກໜຶ່ງກໍໄດ້ລູກ ເອົານົມຫັ້ນແພັກໜຶ່ງກໍໄດ້. ເອົາແພັກໜຶ່ງນະ. ໂດຍ ແພັກໜຶ່ງ. ເອີ ຜູ້ນີ້ນີ້ໄດ້ຂາຍ ຜູ້ນີ້ນີ້ໄດ້ກິນ. ສິ່ງສຳຄັນຢ່າລືມໜັງເຄັມເຮົາເດີເຮີ້ຍ ຢ່າລືມເປັນຄົນຈີ່ໃຫ້ເຮົາເດີ. ກັບມາແຕ່ພຸ້ນນີ້ ໂອ້ ເພິ່ນຂາຍອັນເທົ່າໃດກໍລະ? ໂດຍ. ອັນເພິ່ນຂາຍອັນເທົ່າໃດກໍໜັງນີ້? ຂ້ອຍກໍບໍ່ຈື່ປານໃດ ເພາະວ່າຂ້ອຍຫາກໍມາແລ້ວບໍ່ຮູ້ລາຄາ. ອໍ ຫາແຕ່ມາແລ້ວບໍ່ຮູ້ເນາະ ຮູ້ລາຄາເນາະ. ໂດຍ. ເອີ ແມ່ນໄດ້ໂຕແກ້ວໄດ້ 10,000 ບໍ່? ໂອ້ຍ 12 ຕິເພິ່ນວ່າ. ນ່າ ເຫັນບໍ່ ຕ້ອງ 10 ຂຶ້ນ. ໂອ້ ບໍ່ຮູ້ເນາະ ເພາະວ່າຫາກໍມາ. ທາງເຮົານີ້ເຮົາຊື້ເລື້ອຍແລ້ວ ເຮົາໝັ້ນໃຈວ່າມັນຕ້ອງ 10 ປາຍຂຶ້ນແຫຼະ ເພາະວ່າ 12 ເນາະ. ໂດຍ. 12 ບາງຮ້ານ 13 ຊ້ຳ ບາງຮ້ານ. ແມ່ນ. ແຕ່ວ່າອັນນີ້ມັນບໍ່ໄດ້ແຊ່ເຢັນ ເພິ່ນຄິດ 12 ເນາະ. ໂດຍ ໜັງເຄັມນີ້ເພິ່ນຂາຍເທົ່າໃດ? ນີ້ນະ. ໂດຍ. ອັນລະ 10,000. ແທ້ບໍ່? ແມ່ນ. ເວົ້າອີ່ຫຼີໄດ໋ ຖາມລຸງຕົວຍັງ. ແທ້ ຖາມ. ເອົາ ກໍບໍ່ເປັນຫຍັງ ຄັນວ່າອັນໄລ່ເງິນບໍ່ຖືກ ດຽວມື້ໜ້າອີ່ຫຼ້າຖາມນຳອ້າຍກໍໄດ້ເດີ. ໂດຍ ໂດຍ. ເນາະ. ໂດຍ. ຖືວ່າເປັນຄົນກັນເອງກໍແລ້ວກັນນະ ເຮົາເປັນຄົນທີ່ແບບວ່າບໍ່ຄົດໂກງໃຜຢູ່ແລ້ວ ພີ່ນ້ອງເອີຍ ແບບວ່າເຮົາເປັນຄົນທີ່ຊ່ວຍເຫຼືອສັງຄົມຢູ່ແລ້ວຫັ້ນນະ ແບບວ່າສາມາດຕົວຈີ່ໄດ້ຢູ່ບໍ່ເຮີ້ຍ? ໂດຍ ເອົາສາມ ເອົາສາມເນາະ. ໂດຍ. ສາມນີ້ກໍສ່ຳຊິກິນເດີເນາະ ແຂ້ວ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ຂອບໃຈຫຼາຍໆ. ໂດຍ. ບໍ່ເອົາຫຍັງອີກບໍ່ລະ? ເອົາສ່ຳນີ້ບໍ່? ເອົາສ່ຳນີ້ກໍພໍ. ເທົ່າໃດ ທັງໝົດທັງມວນເລີຍ? ໂດຍ ເບິ່ງໃຫ້ ໜັງເຄັມເນາະ M100 ຈະເອົາບໍ່? M100 ເອົາແລ້ວ. ນົມປ່ອງ 12 ເນາະ. ມີສາມອັນ ໜັງເຄັມສາມອັນ. ສາມມັດເນາະ 10,000 ເນາະ. M100 ເທົ່າໃດກໍ 10,000 ເນາະ. ດີ 112,000. 112,000. ໂດຍ. ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ເອີ ເອົາ ມັນຮອດ 150,000 ຊະ ເປັນຈັ່ງໃດລອຍ? ເອົາຫຍັງອີກກໍໄດ້ລູກລະ. ເອີ ນີ້ໆໆ ເອົານີ້ນະ ນີ້ໆໆ ໜັງເຄັມເຮົາເອີຍ ໜັງເຄັມ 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 ເອົາອີກ ເອົາອີກ. ດຽວໆ ເອົາ ອັນມັນ 112,000 ເນາະລອຍເນາະ. ໂດຍ ໂດຍ 112,000. 112,000 ເອົາອີກສອງມັດ. ດຽວອັນນັ້ນບໍ່ຕ້ອງທອນກໍໄດ້. ໂດຍ. ແມ່ນບໍ່ລູກ? ແມ່ນເນາະ. ໂດຍ ໂດຍ. 8,000 ບໍ່ຕ້ອງທອນ ເຮົາກໍໄດ້. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ເອີ ໄປໆ ເອົາເມືອ ຊິໄປກິນແຕ່ເຈົ້າຂອງຜູ້ດຽວກໍບໍ່ແມ່ນແນ່ເນາະ ພີ່ນ້ອງຕັ້ງຫົກເຈັດຄົນ ພໍ່ແມ່ອີກ. ເອົາລະ ໄປໆ ຖືລົງໄປ. ໄປ ຊິໃຫ້ນ້ອງເພິ່ນພາໄປ ອັນວ່າເລາະເບິ່ງບ້ານ. ບ້ານຫຍັງກໍລູກ? ບ້ານຫ້ວຍເຍີງ. ບ້ານຫ້ວຍເຍີງ. ໂດຍ. ຂໍອະນຸຍາດເອົາໄມ້ມາໃຫ້ລຸງນະ. ຂອບໃຈຫຼາຍໆເດີນາງເດີ. ໂດຍ ໂດຍ. ຊື່ຫຍັງເກາະ? ຊື່ວົງ. ໂດຍ ນ້ອງວົງ ຂອບໃຈຄືກັນ ພີ່ນ້ອງເອີຍ ອີ່ຫຼ້າວົງ. ໂດຍ ຂອບໃຈ ຢ່າລືມເດີ ເງິນຕົວນັ້ນເດີ ທາງແມ່ປ້າລາວໃຫ້ມື້ກີ້ນີ້. ໂດຍ ໂດຍ ໂດຍ. ໄປ ພີ່ນ້ອງເອີຍ ມາອຸດໜູນຮ້ານນ້ອຍຢູ່ບ້ານຫ້ວຍເຍີງ ພີ່ນ້ອງເອີຍ. ຊິໃຫ້ອີ່ຫຼ້າເພິ່ນພາຍ່າງໄປ ອັນວ່າເລາະເບິ່ງບ້ານກ່ອນ. ໄປ ໄປມ້ຽນກ່ອນເລີຍ. ໂດຍ ໄດ້ ໄປມ້ຽນກ່ອນເລີຍເຮີ້ຍ. ບໍ່ມ້ຽນກ່ອນກໍບໍ່ໄດ້ເດ້ເນາະ. ເອົາ ໄດ້ອາຫານທ່ຽງມາຝາກອ້າຍເອີຍ ສະບາຍດີເດີ. ໂດຍ ບັນຊວນ ບັນຊວນ. ສາທຸ ສາທຸ. ໂດຍ ໂດຍ. ໃຫ້ໄດ້ ໃຫ້ມີເຂັ້ມແຂງ. ບໍ່ໃຫ້ພໍ່ໂຕເລີຍ. ໂດຍ. ລຸງ. ລຸງບໍ່? ບໍ່ແມ່ນພໍ່ເນາະ. ບໍ່ແມ່ນ ລຸງ. ລຸງ. ໂອ້ຍ ພີ່ນ້ອງເອີຍ ສະແມ່ນ ແກ້ເສື້ອ ແກ້ເສື້ອໂຊຊາວໂລກເລີຍມື້ນີ້. ອ້າວ ນັກມວຍ. ໄປທາງໃດເລາະ ທາງໃດລູກ? ໄປທາງນີ້. ໄປ ເອົາ ເຮືອນເຈົ້າຢູ່ຫຼັງໃດຊັ້ນລະ? ຫຼັງນີ້ແຫຼະ. ຫຼັງນີ້. ແມ່ນ. ອັນນີ້ພໍ່ລຸງເຈົ້າ? ພໍ່. ອໍ ຂ້ອຍຄິດວ່າຫຼານຂ້ອຍນຳ. ໂອ້ຍເນາະ. ບໍ່ໄດ້ວົງ ບໍ່ວົງ ບໍ່ເອົາມາໃຫ້ ດຽວລູກຕົວເອງມາໃຫ້. ໂອ້ ໂດຍ ໂດຍ ຕິດຕະຫຼົກໜ້ອຍໜຶ່ງວ່າຊັ້ນວ່າ. ທາງອັນພໍ່ອີຫຼ້ານ້ອຍເພິ່ນ ອີຫຼ້າຊື່ຫຍັງກໍລູກ? ນາງບໍ່? ໂດຍ. ນ້ອງນາງ ອາຍຸ 16 ປີ. ໂດຍ ໂດຍ. ເອົາ ສະບາຍດີເດີ. ໂດຍ ໂດຍ ໂດຍ. ຕຳເຂົ້າບໍ່? ບໍ່ແລ້ວ ວ່າຊິພາໃຫ້ນ້ອງເພິ່ນພາໄປເບິ່ງເຮືອນເຂົາເຈົ້າອີກຫຼັງໜຶ່ງວ່າຊັ້ນວ່າ. ຈັກຢູ່ໝ່ອງໃດບຸນີ້. ລູກ ຫຍິບໄມ້ໃຫ້ເຮົາແດ່. ເມື່ອຍຢູ່ບໍ່ເຮີ້ຍ ໄປເຮັດວຽກຢູ່ສະຫວັນກໍເມື່ອຍບໍ່? ກະເມື່ອຍ. ເມື່ອຍຢູ່ເນາະ. ໂດຍ. ເວົ້າງ່າຍໆກໍຫາໄດ້ມາໄດ້ຈັກມື້ໄດ້ລະ? ຫາກໍມາແຕ່ມື້ວັນພຸດ. ອໍ ມາແຕ່ມື້ວັນພຸດ. ໂດຍ. ຫາແຕ່ມາຮອດເນາະ. ໂອ້ ໝ່ອງອາບນ້ຳອາບໃນຢູ່ນີ້ ຢູ່ບ້ານນີ້ຢູ່ໃສລູກລະ? ຢູ່ໄປທາງພຸ້ນ. ຂ້າມຫ້ວຍໄປພຸ້ນ. ລອຍກໍໄປອາບພຸ້ນຄືກັນບໍ່? ໂດຍ. ອາບເບິດບ້ານ. ເວົ້າງ່າຍໆ ນ້ອງເພິ່ນກໍມາອາບເບິດບ້ານເນາະ ລອຍເນາະ. ເບິດບ້ານນີ້ມາອາບຢູ່ພີ້ແມ່ນບໍ່? ໂດຍ ອາບແຕ່ນ້ຳຫ້ວຍ. ອາບ ມີແຕ່ໝ່ອງອາບນ້ຳນີ້ ມີແຕ່ຫ້ວຍຢ່າງດຽວ. ໂດຍ. ໄກເຊບໍ່ລະ ຢູ່ບ້ານນີ້? ເຊໄກບໍ່? ກະໄກໄປ ອັນອອກມາທາງອັນນັ້ນເດ້ ທາງຂົວ. ອໍ ມາແຕ່ທາງຂົວພຸ້ນ. ຍາຍ ໃສຫຼັງໃດ ຫຼັງນີ້ບໍ່? ແມ່ນບໍ່? ໂດຍ ຫຼັງຕົວນີ້. ຫຼັງນ້ອຍໆນີ້ເນາະ. ໂດຍ. ໂອ້ ໂດຍ ໂດຍ ເພິ່ນເປັນຜູ້ຊາຍ ເປັນແມ່ຍິງລູກລະ? ເປັນແມ່ຍິງ ເປັນແມ່ໝ້າຍ. ເປັນແມ່ກະໝ້າຍເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ. ອັນນີ້ເນາະ ລອຍເນາະ ເຮືອນເນາະ. ໂດຍ. ອັນນີ້ບໍ່ ເຮືອນອີ່ແມ່ນີ້ບໍ່? ໂດຍ. ເອົາ ສະບາຍດີເດີແມ່ເດີ. ໂດຍ ບັນຊວນ ບັນຊວນ. ໃສແຫຼະ ປາກເລືອຢູ່ທາງໃດ? ໂດຍ ຢູ່ກົກໄມ້. ໄປ ອີ່ຫຼ້າພາຂຶ້ນແດ່ລູກ ໄປ ໄປ ອີ່ຫຼ້າພາຂຶ້ນແດ່. ຂໍອະນຸຍາດຂຶ້ນເຮືອນແດ່ເດີເຈົ້າເດີ. ເພິ່ນຢູ່ກັບໃຜລະນາງ? ຢູ່ກັບລູກຊາຍ. ຢູ່ກັບລູກຊາຍ. ໂດຍ. ໂອ້ຍ ໂດຍ ໂດຍ ໂດຍ. ເອົາ ສະບາຍດີ. ໂດຍ ເຈົ້າ ສະບາຍດີ. ຂໍອະນຸຍາດໃສ່ເສື້ອກ່ອນເດີບ່າວເດີ. ອໍ ອັນນີ້ຢູ່ກັບແມ່ສອງຄົນບໍ່ບ່າວ? ເຈົ້າ ເຈົ້າ. ເອົາມານີ້ໃຫ້ລະ. ຂໍອະນຸຍາດເຂົ້າໃນເຮືອນນີ້ເດີເຈົ້າເດີ. ຂໍອະນຸຍາດເຂົ້າໃນເຮືອນນີ້ເດີ. ອໍ ອັນນີ້ນີ້ ຢູ່ກັບລູກຊາຍກັບບ່າວນີ້ສອງຄົນບໍ່ບ່າວ? ໂດຍ. ໂອ້ ເຈົ້າ ສະບາຍດີເດີ. ໂດຍ ໂດຍ ຍັງບໍ່ໄດ້ແຕ່ງງານ? ຍັງ. ອໍ ຢູ່ກັບແມ່ ລ້ຽງແມ່. ໂດຍ. ກຳລັງຕົ້ມຫຍັງນີ້ນະ? ຕົ້ມປາຄໍ່. ໃສ່ ເປີດເບິ່ງຢູ່ບ່າວ ເປີດເບິ່ງຢູ່ຫາ. ໂອ້ຍ ຕົ້ມປາຄໍ່ໃສ່ໄຂ່ມົດແດງ ມັນກໍຄັກແລ້ວເນາະແມ່ເນາະ. ຫາກໍມາແຕ່ຢາມເບັດ. ມາແຕ່ຢາມເບັດ. ໄດ້ບໍ່ບ່າວ ໄດ້ຫຼາຍຢູ່ບໍ່? ເບິ່ງຫາ ເບິ່ງຫາ ມາເບິ່ງດູຫາ. ປາດຸກນາບໍ່ນີ້ນະ? ໂດຍ. ກໍຖືວ່າໄດ້ຢູ່ເດ້ນີ້ນະເນາະ. ອັນນີ້ນີ້ຄື ຂໍອະນຸຍາດຖາມແດ່ ອັນວ່າທາງເຈົ້າກັບແມ່ນີ້ຢູ່ນຳກັນມາແຕ່ບ່າວອາຍຸຈັກປີ? ແບບພໍ່ບໍ່ໄດ້ຢູ່ຫັ້ນນະ ພໍ່ບໍ່ໄດ້ຢູ່ນຳ. ອາຍຸ 14 15 ປີນີ້ແຫຼະ. 14 15 ປີ. ແຕ່ເຈົ້າກໍຢູ່ກັບແມ່ມາສອງຄົນເລີຍ. ໂດຍ. ເອົາ ຂໍອະນຸຍາດນະເນາະ ອັນເວົ້າ ຂໍໂທດເນາະ ອັນແບບວ່າຄື ອັນເຮືອນຫຼັງນ້ອຍແບບນີ້ນີ້ ຢູ່ແບບນີ້ມາແຕ່ໃດມາ? ຫາກໍມາຢູ່ 2-3 ປີນີ້. ອັນຫຼັງນ້ອຍນີ້ເນາະ. ໂດຍ. ຫຼັງໃຫຍ່ແຕ່ກີ້ເດ້ສະບ່າວ? ແຕ່ກີ້ຢູ່ເຮືອນຂອງອີ່ແມ່ກັບອີ່ພໍ່ເນາະ ອີ່ພໍ່ເສຍລະ ພີ່ນ້ອງຂອງອີ່ພໍ່ລະ ລາວເອົາຫັ້ນນະ. ໂອ້ ດຽວໆ ຂໍອະນຸຍາດໜີບໄມແດ່ ດຽວເຮົາຂໍອະນຸຍາດໜີບໄມແດ່ເຈົ້າ ໂດຍໆ ແຕ່ວ່າຄືແຕ່ກີ້ນະ ບ່າວນີ້ໄປຢູ່ໃກ້ພີ່ໃກ້ນ້ອງຂອງພໍ່. ໂດຍ. ໄປ ເວົ້າງ່າຍແມ່ເຈົ້າໄປຢູ່ເຮືອນຜົວເນາະ. ໂດຍ. ແລ້ວບັດນີ້ແຫຼະ ສ້າງເຮືອນສ້າງຊານມາກັບພໍ່ເຈົ້າ. ໂດຍ. ແລ້ວບັດນີ້ແຫຼະ ກໍຂໍໂທດນຳ ຖ້າພໍ່ລາວລົ້ມຫາຍຕາຍຈາກ ແລະ ພີ່ນ້ອງຍາດເອົາ. ໂດຍ. ແລ້ວເພິ່ນ ອັນ ຍາດເພິ່ນວ່າ ຄັນຊຸມເຈົ້າບໍ່ລົງ ຊຸມເຈົ້າບໍ່ເມືອບ້ານພີ່ນ້ອງຊຸມເຈົ້າແທ້ ຊຸມຂ້ອຍຊິໃຫ້ຕຳຫຼວດມາຈັບ ເພິ່ນວ່າ. ໂອ້ ເວົ້າງ່າຍວ່າ ຊຸມກໍເລີຍປົບມານີ້ ຢູ່ນຳປູ່ນຳຍ່າຢູ່ພີ້ ນຳປ້ານຳລຸງຢູ່ພີ້ເນາະ. ໂດຍ. ບັດທີນີ້ເວລາ ທາງອ້າຍຂໍຖາມແດ່ ເວລານອນແບບຄືບັກຫຼ້າຊີ້ກັບແມ່ກໍນອນຢູ່ນີ້ນຳກັນເລີຍ? ບໍ່ ນອນເຮືອນປ້າພຸ້ນ. ເຈົ້ານະໄປນອນເຮືອນປ້າເນາະ. ໂດຍ. ເພາະວ່າມັນແຄບໂພດພີ່ນ້ອງເອີຍ ອັນນີ້ກໍໃຫ້ແມ່ນອນຜູ້ດຽວເນາະ. ໂດຍ. ແມ່ກໍນອນຜູ້ດຽວ. ທາງພໍ່ຕາຍຈາກ ທາງຜົວແມ່ຕາຍຈາກນີ້ຈັກປີແລ້ວ? 3 ປີ 3 ປີນີ້ແຫຼະ. ແຕ່ກີ້ກໍຢູ່ຈົບເຈືອຢູ່ນະວ່າເນາະ. ໂດຍ. ເຮືອນຊານກັບບ້ານຊ່ອງກໍມີຢູ່ເນາະ. ກໍໄດ້ຢູ່ ແຕ່ວ່ານີ້ ກໍພໍໄດ້ກຸ້ມກິນຫັ້ນແຫຼະ. ໂດຍໆ ແຕ່ວ່າທີ່ເພິ່ນຍາດເອົານະ ເຮົາມາຢູ່ພີ້ແຫຼະ ມັນກໍຂາດໆເຂີນໆເນາະ. ໂດຍ. ດິນດອນກໍບໍ່ມີ ເຮັດໄຮ່ເຮັດນາກໍເຮັດໄຮ່ກໍຂໍເຮັດນຳພີ່ນຳນ້ອງຢູ່ບ້ານນີ້. ເຮັດໃນດິນເຂົາເຈົ້າ. ເວົ້າງ່າຍວ່າເພິ່ນມີແລ້ວ ເຮົານະຂໍເຮັດນຳເພິ່ນ. ໂດຍ. ວ່າເພິ່ນໄດ້ເທົ່າໃດແລ້ວເພິ່ນແບ່ງໃຫ້ແລ້ວເຮົາຈັ່ງເອົາ. ໂດຍ. ເວົ້າງ່າຍວ່າສົມມຸດວ່າໄດ້ 30 ສອບ ເພິ່ນໃຫ້ເຮົາ 10 ສອບ ແມ່ລູກຄົນລະ 5 ສອບ ກໍໄດ້ສ່ຳນັ້ນເນາະ. ໂດຍ. ພໍກິນບໍ່ພໍກິນກໍຢູ່ໃນຮ້ານ. ກັບບໍ່ພໍກໍຊິເຮັດແນວໃດ ຫາວຽກເຮັດອີກ. ຫາກິນໄປມື້ໆ ຊື້ເຂົ້າໂລກິນເນາະ. ໂດຍ. ຊຸມື້ນີ້ກໍກິນເຂົ້າເຮືອນພີ່ນ້ອງ ເພິ່ນໃຫ້ຄົນລະສອບສອງສອບ ເພິ່ນແບ່ງໃຫ້. ຍາມອັນນັ້ນ ຍາມວຽກຍາມງານໄປຊ່ອຍເພິ່ນ ເພິ່ນກໍໃຫ້ເບິດປີ ບາງເທື່ອເພິ່ນກໍໃຫ້ສອບໜຶ່ງສອງສອບຫັ້ນນະ. ໂດຍໆ ຮວມກັນ. ໂດຍໆ ແບບວ່າຄືແບບ ບ່າວຕອນນີ້ອາຍຸເທົ່າໃດແລ້ວຊະ? ກໍບໍ່ອາຍຸ 10 ປາຍປີ 17 18 ປີພວກນີ້. 17 18 ເນາະ. ໂດຍ. ແຕ່ວ່າຍັງບໍ່ໄດ້ແຕ່ງງານ. ໂດຍ. ເຮົາເບິ່ງສະພາບເຮົາແລ້ວແບບວ່າຢາກໄດ້ ແຕ່ຈັກຊິໄປແບບໃດເນາະບ່າວເນາະ. ໂດຍ. ຄືຊິບໍ່ໄດ້ດອກບ່າວ. ບໍ່ໄດ້ດອກ ບໍ່ມີເງິນແຕ່ງນະ. ໄດ້ ຄົນເຮົາມັນຕ້ອງມີຊ່ວງເວລາມັນຄືກັນຫັ້ນແຫຼະບ່າວເອີຍ. ຄົນເຮົາສູ້ຕໍ່ໄປນ້ອງເອີຍ. ໂດຍ. ອ້າຍ ຫຼັງນ້ອຍດີເດ້ພີ່ນ້ອງເອີຍ. ດຽວລຸງຊິໃຫ້ທາງທີມງານເພິ່ນມາຊ່ອຍກັນວ່າ ຄືນ້ອງນີ້ ຄືດິນດອນຕອນຫຍ້ານີ້ບໍ່ແມ່ນຂອງເຈົ້າບໍ່ລະ? ບໍ່ ຂອງ ຂອງປ້າຂອງລຸງ. ໂດຍ ເພິ່ນໃຫ້ມາຢູ່. ເພິ່ນໃຫ້ມາຢູ່. ໂດຍ. ຫຼັກໆນີ້ຄືມີແຕ່ເຈົ້າເລີຍເນາະ ຫາກັບແມ່ສອງຄົນເນາະ. ໂດຍ. ຊ່ອຍກັນຫາກັບແມ່. ຄືເຈົ້ານີ້ມີພີ່ນ້ອງ ເຈົ້າບໍ່ໄດ້ມີພີ່ນ້ອງບໍ່ລະ? ບໍ່ ມີແຕ່ເຈົ້າຜູ້ດຽວນີ້ບໍ່ ຫຼືວ່າພີ່ນ້ອງມີຢູ່ບໍ່? ບໍ່ມີ. ມີລູກຊາຍດຽວເລີຍບໍ່ແມ່? ມີເຈົ້າຜູ້ດຽວເລີຍບໍ່ເນາະ? ໂດຍ. ມີນ້ອງເພິ່ນຜູ້ດຽວເລີຍວ່າຊັ້ນວ່າ. ບໍ່ມີພີ່ມີນ້ອງເລີຍ ແບບວ່າອັນລູກເຈົ້ານະມີຜູ້ດຽວນີ້. ພີ່ນ້ອງກໍບໍ່ໄດ້ມີ. ອ້າຍ ພີ່ນ້ອງເອີຍ ຈັກຊິວ່າແນວໃດ. ອ້າຍກໍຊື້ມາຢູ່ເຄື່ອງ ແຕ່ອ້າຍບໍ່ໄດ້ເອົາມາຢູ່ລົດພຸ້ນ. ມີແຕ່ວ່າອ້າຍບໍ່ໃຫ້ຊື້ ນີ້ແຫຼະພີ່ນ້ອງເອີຍ ການໄປຫາໃສ່ເບັດໃສ່ກ້າງ ມັນກໍຕ້ອງມີກາຟົງກາແຟ ແນວຊູກຳລັງເນາະ ຫຳເນາະ. ຊື້ M100 ກິນເດີຫຼ້າເດີ. ເອົາ ອ້າຍ ເອົາໃຫ້ເດີ. ຢາກເຫັນໃຈນ້ອງເພິ່ນຄືກັນເດ້ພີ່ນ້ອງເອີຍ ເພາະວ່ານ້ອງມາຫາແຕ່ ມາຢາມເບັດວ່າຊັ້ນ. ໂດຍ ຫາກໍມາແຕ່ຢາມເບັດ ເນາະ ມາແຕ່ຢາມເບັດ. ໄດ້ປາດຸກຢູ່ສອງໂຕ ອຽນໂຕໜຶ່ງກັບປາຄໍ່ໂຕໜຶ່ງບໍ່ບ່າວ? ບໍ່ ມີແຕ່ປາດຸກ. ອັນນີ້ກໍປາດຸກບໍ່? ອັນນີ້ປາຄໍ່ ອັນນີ້. ອໍ ໂດຍ ໂດຍ ໂດຍ. ໂອເຄເດີຊະແມ່ເດີ. ເອົາ ຢູ່ດີມີແຮງ. ໂດຍ ສູ້ໆ ເອົາ ມາ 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 ອັນ ໄມ້ ມາ ອ້າຍມານີ້ລະ ໄມ້ນຳຄໍເຈົ້າເດ້ ໄມ້ນຳຄໍ. ໂດຍ ໂດຍ ໂອເຄ ໂອເຄ. ສູ້ໆ ຫຼ້າເອີຍ. ພີ່ນ້ອງເອີຍເນາະ ອັນນີ້ກະນ້ອງເພິ່ນແນະນຳມາ ເປັນອີກເຄສໜຶ່ງທີ່ແບບວ່າ ໜ້າເຫັນໃຈ. ມີແຕ່ວ່າລຸງຊິໃຫ້ທາງທີມງານເພິ່ນມາຊ່ອຍເບິ່ງນຳກັນເນາະ. ໂດຍ ຮະ ເຮືອນລາວກໍຫຼັງນ້ອຍໆ ພີ່ນ້ອງເອີຍ. ໃສລະ ໄກ່ລຸງໄປທາງໃດລະ? ແມ່ນເມືອແລ້ວບໍ່? ໂອ້ ນຶກວ່າເມືອແລ້ວ ພຸ້ນ ຢູ່ພຸ້ນເນາະ. ເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ ອາຍຸໝັ້ນຂວັນຍືນພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.